11 ມີນາ 2026 ທີ່ແຄມແມ່ນ້ຳຂອງ ນະຄອນໄກສອນ ພົມວິຫານ ແຂວງສະຫວັນນະເຂດ ໄດ້ຈັດພິທີມອບລາງວັນການແຂ່ງຂັນກິລາ ເນື່ອງໃນງານເທດສະການສະຫວັນສຸກສັນຫັນສາຄັ້ງທີ 6 ປະຈຳປີ 2026 ໃນການແຂ່ງຂັນກິລາບານເຕະຫາດຊາຍ ແລະ ກິລາເຈັດສະກີ. ພິທີຄັ້ງນີ້ເຂົ້າຮ່ວມໂດຍທ່ານ ທອງໃສ ໄຊຍະວົງຄຳດີ ຮອງປະທານຄະນະກຳມະການປົກຄອງແຂວງສະຫວັນນະເຂດ ພ້ອມດ້ວຍບັນດາຄະນະກຳມະການຈັດງານ, ນັກກິລາແຕ່ລະປະເພດ, ຄະນະຮັບຜິດຊອບການແຂ່ງຂັນຈາກບັນດາແຂວງ ແລະ ນະຄອນ, ພ້ອມທັງຜູ້ສະໜັບສະໜູນການຈັດການແຂ່ງຂັນ. ການຈັດການແຂ່ງຂັນກິລາໃນຄັ້ງນີ້ ຈຸດປະສົງເພື່ອເປັນການໂຄສະນາສົ່ງເສີມ ແລະ ດຶງດູດນັກທ່ອງທ່ຽວທັງພາຍໃນ ແລະ ຕ່າງປະເທດ ໃຫ້ເຂົ້າມາທ່ອງທ່ຽວ, ກິນຢູ່ ແລະ ພັກເຊົາພາຍໃນແຂວງສະຫວັນນະເຂດ ໃຫ້ນັບມື້ນັບຫຼາຍຂຶ້ນ, ຕາມຈຸດປະສົງຕົ້ນຕໍຂອງການຈັດງານຄື ສີ່ເພື່ອ, ສີ່ສ້າງ ແລະ ສາມສຳຜັດ. ພ້ອມທັງສ້າງບັນຍາກາດແຫ່ງຄວາມປະທັບໃຈ, ຮອຍຍິ້ມ ແລະ ຄວາມເບີກບານມ່ວນຊື່ນໃຫ້ແກ່ປະຊາຊົນ ແລະ ນັກທ່ອງທ່ຽວ. ພາຍຫຼັງການແຂ່ງຂັນ, ຄະນະຈັດງານໄດ້ຈັດພິທີມອບຫຼຽນ ແລະ ຂັນລາງວັນໃຫ້ແກ່ທີມ ແລະ ນັກກິລາທີ່ໄດ້ຮັບລາງວັນ, ໂດຍຜົນການແຂ່ງຂັນສາມາດສະຫຼຸບໄດ້ຄື ກິລາເຕະບານຫາດຊາຍ ລາງວັນຊະນະເລີດໄດ້ແກ່ທີມສະຫວັນດີເຊວ ແລະ ຮອງຊະນະເລີດແມ່ນທີມກະຕ່າຍເອລາວັນ. ສ່ວນກິລາເຈັດສະກີແບ່ງອອກເປັນສາມຮຸ່ນຄື ຮຸ່ນນ້ອຍ ຊະນະເລີດໄດ້ແກ່ ລີ ເຈເຄ, ຮອງຊະນະເລີດ ກິແຫ່ຊາຍ ແລະ ອັນດັບສາມ ສະກາຍເມືອງຟ້າ. ຮຸ່ນໂອເພັນ ຊະນະເລີດ ຈອຍ ເຈເຄ, ຮອງຊະນະເລີດ ໜຸ່ມສະໝຸດປາການ ແລະ ອັນດັບສາມ ອຸ້ຍ ແອເຢັນ. ຮຸ່ນ VIP ຊະນະເລີດ ຄຳເພັດ ສູນທະລາສັກ, ຮອງຊະນະເລີດ ກິແຫ່ຊາຍ ແລະ ອັນດັບສາມ ໂຈກນາເລົ່າ. ໂອກາດນີ້ ທ່ານ ທອງໃສ ໄຊຍະວົງຄຳດີ ໄດ້ໃຫ້ກຽດມອບຫຼຽນ ແລະ ຂັນລາງວັນໃຫ້ແກ່ບັນດາທີມ ແລະ ນັກກິລາທີ່ຊະນະການແຂ່ງຂັນຄັ້ງນີ້.